ເຮົາກໍເລີຍວ່າ ເອົ້າ ຄັນບໍ່ຂຶ້ນແນວໃດເຮົາຊິມີເງິນມີຄຳ. ເພິ່ນກໍວ່າ ຄັນຂ້ອຍເປັນຫຍັງ ຂ້ອຍຢາກຕາຍ ຂ້ອຍກໍເຫັນໜ້າເມຍໜ້າລູກ. ໂອ້. ເພິ່ນລະເວົ້າແບບນີ້ ເຮົາກໍໃຈອ່ອນ ກະຢູ່ ຕັ້ງທີ່ກໍບໍ່ໄດ້ມີເງິນມີຄຳດອກ ກະຢູ່ໄປຈົນການ 2 ທິດນັ້ນແຫຼະ ນຳໝູ່ ແລ້ວກະມາຂຶ້ນນີ້ກໍບໍ່ໄດ້ເຕັມ ຫົວໜ້າເພິ່ນກໍເວົ້າວ່າ ເຈົ້າຂາດວຽກ ເພິ່ນກໍຕັດ ເຮົາກໍວ່າ ໂດຍ ຕັດກໍຕັດ ເພາະວ່າເຮົາກໍຂາດ ແຕ່ວ່າເຮົາຂາດກະມັນຈຳເປັນເນາະ ບໍ່ແມ່ນວ່າເຮົາຊິຂາດໄປຫຼິ້ນ ແຕ່ວ່າເພິ່ນກໍບໍ່ເຂົ້າໃຈ ເຮົາກໍບໍ່ເປັນຫຍັງ ເພາະວ່າເຮົາເຮັດເອງເນາະ ອ້າຍເນາະ ມັນບາບຂອງເຮົານະ. ລາວກໍເວົ້າວ່າ ຄັນຂ້ອຍຕາຍ ຂ້ອຍກໍຢາກເຫັນໜ້າລູກໜ້າເມຍເປັນຄັ້ງສຸດທ້າຍ ເຮົາກໍບໍ່ປາກ ເຮົາກໍ ກໍອົດຢູ່ ມັນບໍ່ມີທາງນະ ເຮົາບໍ່ຢ້ານດອກແມ່. ມັນສຸດເລີຍເນາະ. ໂດຍ ມັນສຸດແຫຼະ ເພາະວ່າເຮົາບໍ່ມີໝ່ອງເພິ່ງນະເດ້ ພໍ່ແມ່ກໍບໍ່ມີ. ຄຳຊິເວົ້າແບບມັນນີ້ກໍແບບຕາຍກໍຕາຍນະ ເວົ້າ. ແມ່ນ ເຮົາຄິດອັນນັ້ນ ໂຊຕາຍເລີຍນະເນາະ ໂຊຕາຍ ລົດກໍບໍ່ໄດ້ໄໝ້ດອກ. ເສດຖະກິດພິເສດ ພີ່ນ້ອງເອີຍເນາະ ສະຫວັນ ເຊໂນ. ໂອ້ ຊ່າງວ່າແທ້ບາດນີ້. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເນາະ. ມື້ນີ້ເຮົາກໍເຂົ້າມາທາງພີ້ ພີ່ນ້ອງເອີຍ ຢູ່ຂ້າງໃນພີ້ແຫຼະເນາະ. ຈະຂຶ້ນກັບບ້ານອີ່ສັງອັນນີ້. ໂອ້ ພີ່ນ້ອງເອີຍ ພໍດີມີນ້ອງຄົນໜຶ່ງເພິ່ນໂທມາຂໍຄວາມຊ່ວຍເຫຼືອນຳບ່າວຕຽງວ່າ ຕອນນີ້ຄອບຄົວແບບລຳບາກນີ້ນະ. ແຕ່ກ່ອນນີ້ ພີ່ນ້ອງເອີຍເນາະ ນອນຢູ່ໃນວັດນີ້ແຫຼະ ຢູ່ຫຼັງວັດບໍ ແລ້ວກະຜົວກໍປ່ວຍໜັກຕອນນີ້. ຈະເປັນແນວໃດ ເຮົາກໍເຂົ້າໄປເບິ່ງກ່ອນພີ່ນ້ອງເອີຍ. ຢູ່ບ້ານອີ່ຫຍັງກໍລືມແລ້ວ ດຽວເຂົ້າໄປຖາມເພິ່ນກ່ອນ. ແຕ່ວ່າຢູ່ສະຫວັນນະເຂດນີ້ແຫຼະ ຢູ່ນະຄອນໄກສອນພົມວິຫານນີ້ແຫຼະພີ່ນ້ອງເອີຍເນາະ. ດຽວເຂົ້າໄປເບິ່ງນຳກັນ. ວ່າເປັນແນວໃດຊີວິດຄອບຄົວເພິ່ນ ກໍລຳບາກລຳບົນແທ້ເລື່ອງເງິນ. ເພິ່ນວ່າມັນລຳບາກແຮງນະຕອນນີ້ນະ ຂໍຄວາມຊ່ວຍເຫຼືອບ່າວຕຽງວ່າຊັ້ນພີ່ນ້ອງເອີຍ. ໄປເບິ່ງນຳກັນເນາະ ແນວໃດເຮົາກໍຍັງບໍ່ເຄີຍເຫັນ. ຝົນກໍຕົກ ຕົກເນາະພີ່ນ້ອງເນາະ. ທາງກໍໂຫດແທ້. ມາຢູ່ໝູ່ບ້ານຈັດສັນບໍ? ບໍ່ເຄີຍເຂົ້າມາຈັກເທື່ອ ບໍ່ຕຽງກໍໄດ້. ຕອນນີ້ເພິ່ນໄປບໍ່ມີໝ່ອງຢູ່ ບໍ່ມີບ້ານມີຊ່ອງຢູ່ນະພີ່ນ້ອງ ໄປຢູ່ຫ້ອງພັກ ກໍໄປເຊົ່າຫ້ອງພັກຢູ່ນີ້ແຫຼະ. ດຽວໄປຖາມເພິ່ນເນາະວ່າເປັນແນວໃດ ພີ່ນ້ອງເອີຍ. ໂຕ ຢູ່ໃນປ່າໃນດົງພີ່ນ້ອງເອີຍ ບ້ານຈັ່ງໃດເດ້ເນາະ ຊ່າງວ່າແທ້. ມາພີ້ເພິ່ນມີບ້ານຄົນ ໂອ້ຍເນາະ ບ້ານອີ່ສັງ ເປັນແນວນີ້ ລຶກລັບແຮງອີ່ຫຼີພີ່ນ້ອງເອີຍເນາະ. ພາກັນມາຢູ່ນອກອີ່ຫຼີເນາະ. ໂທ້ ຈັກຢູ່ໃສພີ່ນ້ອງເອີຍ ຫຼົບໄປຫຼົບມາຢູ່ບໍ່ເຫັນບາດນີ້. ເອົ້າ ໂທຫາເພິ່ນກ່ອນພີ່ນ້ອງເນາະ. ຊິຄ່ຳຊິມືດແລ້ວ ຍັງບໍ່ເຫັນຈັກເທື່ອ. ໂດຍ ສະບາຍ າຍດີ ຕອນນີ້ອ້າຍມາຮອດແລ້ວ ນ້ອງຢູ່ທາງໃດ? ໂອ້ ມາຂໍເຂົ້າ. ເອີ ຊ່າງວ່າແທ້. ຮະ? ໂອ້ 8 ໂມງອ້າຍກໍບໍ່ແລ້ວ ມັນຄ່ຳແລ້ວ. ນ້ອງຢູ່ໃສຕອນນີ້? ເອີ ເອົາ ອ້າຍກໍບອກເລີຍວ່າອ້າຍຊິລົງມາຫາຕອນແລງ. ເອົາ ໄຫ້ແລ້ວບາດນີ້. ໂອ້ ໄປກັບໃຜນະ? ຢູ່ໃສຕອນນີ້? ຢູ່ທີ່ຮ້ານກຳລັງລ້າງຖ້ວຍ. ລ້າງຖ້ວຍ ລ້າງຖ້ວຍໃຫ້ໃຜນະ? ຮັບຈ້າງເຂົາບໍ່? ໂດຍ ເຮົາບໍ່ມີເງິນຈັກກີບ. ອ້າວ ຊ່າງວ່າແທ້. ຄັນອ້າຍຟ້າວບອກວ່າເປັນຫຍັງ ມື້ອື່ນກໍໄດ້. ເຮົາກໍຊິອົດຕໍ່ໄປ. ໂອ້ຍເນາະ. ໂດຍ. ຢູ່ໃສ ຕອນນີ້ຢູ່ໃສເກາະ? ຢູ່ວັດ ຢູ່ກາງວັດ ໂຮງຮຽນຂ້າງວັດ ຂ້າງວັດໃຫຍ່ແຄມຄອງພຸ້ນແຫຼະ. ນ້ອງດຽວນີ້ຮະ? ໂດຍ. ເອີ ຢູ່ຂ້າງວັດໃຫຍ່ຫັ້ນເນາະ? ໂດຍ. ເອີ ໂອເຄຊະ ດຽວຊິແລ່ນລົງໄປຫາຢູ່ພຸ້ນກໍໄດ້. ໂອ້ຍເນາະ. ໂດຍ. ໂອ້ ນ້ອງໄປເຮັດຫຍັງເກາະ? ລ້າງຖ້ວຍ. ລ້າງຖ້ວຍຮັບຈ້າງເຂົາບໍ່? ໂດຍ. ໂອ້ ເອີ ໂອເຄ ໂອເຄ ຊັ້ນນະ ອີ່ຕົນເດີພີ່ນ້ອງເອີຍ. ໂອເຄ ດຽວອ້າຍໄປຫາຈັກໜ່ອຍ ອ້າຍໂທຫາແລ້ວຍ່າງອອກມາຫາຈັກໜ່ອຍໜຶ່ງເດີ. ໂດຍ ຂອບໃຈອ້າຍ. ເຮີ້ຍ ພີ່ນ້ອງເອີຍ ໄປ. ໂອ້ຍ ເພິ່ນໂທມາ ບ່າວຕຽງບອກໃຫ້ຖ້າແດ່ເດີ ວ່າຕອນແລງລາວຊິເຂົ້າມາຫາ. ແລ້ວເພິ່ນວ່າໄປລ້າງຖ້ວຍ ບໍ່ມີເງິນຊື້ເຂົ້າໃຫ້ລູກກິນວ່າຊັ້ນ. ໂອ້ຍເນາະ. ໄປພີ່ນ້ອງເອີຍເນາະ ເຮົາເຂົ້າມາທາງໃນເມືອງພີ້ບາດນີ້ ນ້ອງເພິ່ນມາຮັບຈ້າງລ້າງຈານ ພີ່ນ້ອງເອີຍ. ໂອ້ຍ ບໍ່ມີເຂົ້າກິນວ່າຊັ້ນ ໃຈຕົນເນາະພີ່ນ້ອງເນາະ. ບໍ່ຮູ້ວ່າເພິ່ນໃຫ້ມື້ເທົ່າໃດ ເຂົ້ານ້ຳກໍໄດ້. ຊີວິດຄົນເຮົາກໍໄດ້ເນາະ ເມື່ອຍເດ້ພີ່ນ້ອງເອີຍ. ນີ້ຮອດແລ້ວວັດພີ່ນ້ອງເນາະ ຈົນວ່າເລີຍວັດໄປໜ້ອຍໜຶ່ງວ່າຊັ້ນ. ໄປເບິ່ງນຳກັນ ອັນນີ້ວັດ ນີ້ຄືວັດພີ່ນ້ອງເອີຍ. ໂອ້ຍເນາະ ເປັນແນວໃດ ຢູ່ແນວໃດ. ເລີຍວັດມາໜ້ອຍໜຶ່ງ. ອໍ ຮ້ານຜັດໄທຂ້າງວັດ ນີ້ບໍ່? ດຽວຈອດລົດກ່ອນ. ຮ້ານຜັດໄທຂ້າງວັດ. ເອີ ໂອ້ ໂດຍ ສະບາຍດີນ້ອງ. ເອີ ເນາະ ມາເຮັດຫຍັງຢູ່ນີ້? ລ້າງຖ້ວຍໃຊ່ບໍ່? ຈ້າງລ້າງຖ້ວຍ. ເອີ ຢູ່ຮ້ານຜັດໄທນີ້ຕິ? ໂດຍ. ເພິ່ນໃຫ້ແນວໃດນະ? ເພິ່ນເວົ້າວ່າໃຫ້ມາລອງມື້ນີ້ ເຮົາລະຂໍເພິ່ນວ່າ ເອື້ອຍຮັບເຮົາແດ່ເດີວ່າ ແຕ່ວ່າ ເອີ ນ້ອງລອງມາເຮັດເບິ່ງວ່າ ເຮົາກໍເລີຍວ່າ ເອີ ຕັດສິນໃຈລະ ສູ້ຕໍ່ໄປນະ. ເອີ ບໍ່ມີທາງເລືອກເລີຍເດ້. ເອີ ຊິໃຫ້ແມ່ເປັນຫຍັງ? ບໍ່ໃຫ້ດອກ. ເປັນຫຍັງ? ເອີ ຊາບຊຶ້ງ ມັນຕາມໃຈບໍ່ ຫຼືແນວໃດ? ຊາບຊຶ້ງ ຄິດວ່າອ້າຍບໍ່ມາແຫຼະ. ເອີ. ນ້ອງເອີຍ. ໄຫ້ລະບາດນີ້ ບໍ່ໄຫ້. ເອີ ພີ່ນ້ອງເນາະ ເອົາ ຄິດວ່າອ້າຍຊິບໍ່ມາຊິບໍ່? ຄິດວ່າອ້າຍບໍ່ຢອກຊິບໍ່? ແມ່ນແລ້ວ ເພາະວ່ານ້ອງໄປຫາຟືນແລ້ວກໍຖ້າເພິ່ນໃຫ້ມາ. ເອີ ເອົາ ຕັດສິນໃຈໄປຝາກລູກ ລູກກໍໄຫ້ ບໍ່ຢາກຢູ່ ແຕ່ມັນບໍ່ມີທາງເລືອກ. ອີ່ຕົນເດ້ພີ່ນ້ອງເອີຍເນາະ. ເອີ ມາຢູ່ຂ້າງວັດນີ້ບໍ? ໂອ້ຍ ອັນນີ້ຄືວັດໃຫຍ່ພີ່ນ້ອງເອີຍເນາະ ອີ່ຕົນລາວເດ້. ມາ ເພິ່ນທັນໄດ້ບອກວ່າໃຫ້ເທົ່າໃດຈັ່ງໃດບໍ່? ເວົ້າວ່າໃຫ້ເດືອນໜຶ່ງ 2 ລ້ານ ແລ້ວເພິ່ນເວົ້າມື້ນີ້ໃຫ້ນ້ອງມາລອງເຮັດເບິ່ງວ່ານ້ອງຊິເຮັດໄດ້ບໍ່? ນ້ອງກໍວ່າ ໂດຍ ນ້ອງຕ້ອງເຮັດໄດ້ ນ້ອງຊິອົດທຸກຢ່າງ ເລີຍວ່າຢາກເຮັດ ອົດເຮັດກ່ອນນະ ຖ້າແບບວ່າອ້າປາກໄດ້ ແບບວ່າຢືນໄດ້ ສ່ຳບໍ່ມີທຶນ. ພີ່ນ້ອງເອີຍ ຊ່າງວ່າແທ້ເນາະ. ເອີ ຄືສະພາບນ້ອງເພິ່ນວ່າແຕ່ກ່ອນນະ ເພິ່ນນອນຢູ່ຫຼັງວັດໃຊ່ບໍ່? ຢູ່ຫຼັງວັດ ຢູ່ວັດໃສ? ຢູ່ວັດອຸດົມວິໄລຫັ້ນເດ້ອ້າຍ ເຊົ່າຫ້ອງປ້າ ແລະປ້ານະກະ ແບບວ່າຜົວເຮົານັ້ນເນາະ ເປັນແລ້ວກະໂຊເລີຍ ແລ້ວກະປູ່ຍ່າກະຊ່ອຍຢູ່ ປ່ອຍແຕ່ຊ່ອຍທຸກຢ່າງ ແຕ່ວ່າມັນເບິດເງິນແຫຼະ. ບັດນີ້ມີແຕ່ເຮົາມາເຮັດວຽກ ບັດນີ້ມີແຕ່ເຮົາກັບລູກ ແລ້ວບັດນີ້ເງິນຄຳກະແບບນີ້ແຫຼະ ບາງເດືອນກະໄປເຕັມເດືອນ ບາງເດືອນກະໄປບໍ່ເຕັມເດືອນ ເພິ່ນກະຕັດເງິນເດືອນກະໄດ້. ແລ້ວບັດນີ້ເຮົານະບໍ່ມີເງິນຈັກກີບ. ນ້ອງນະເປັນຄົນບ້ານໃດເມືອງໃດກໍນ້ອງ? ອັນເກີດແທ້ໆຫັ້ນຢູ່ປາກຊ່ອງແດນໜາວ ແຕ່ວ່າ ປາກຊ່ອງແດນໜາວ. ປາກຊ່ອງແດນໜາວ. ແມ່ນ. ອ້າວ ພີ່ນ້ອງເອີຍເນາະ. ບັດນີ້ ແຕ່ວ່າພໍ່ແມ່ຫັ້ນຕາຍຕັ້ງແຕ່ນ້ອຍໆ ຕັ້ງແຕ່ເຮົາບໍ່ທັນຈັກຄວາມພຸ້ນແຫຼະ ແລະຢູ່ນຳເອື້ອຍນຳອ້າຍ. ເອີ ຢູ່ນຳເອື້ອຍນຳອ້າຍ ແລ້ວບັດນີ້ຫະ ພໍ່ເຖົ້າເສຍປຸບ ປະມານ ຈຳຄວາມໄດ້ນີ້ລະ 5-6 ປີນີ້ແຫຼະ ແລະເອື້ອຍອ້າຍນະວ່າໃຫ້ໄປຢູ່ໃນວັດ ວັດໂບດຄຸນແມ່ຫັ້ນເດ້. ໂບດຄຸນແມ່ຫັ້ນແຫຼະ ແລ້ວເຮົາກໍ ບ້ານຫຍັງເກາະ? ບ້ານຫ້ວຍເຕົ່າ. ບ້ານຫ້ວຍຕ່ອງ. ຫ້ວຍເຕົ່າ. ຫ້ວຍເຕົ່າ. ແມ່ນ. ເອີ ດຽວຊິຖາມນ້ອງເມກກ່ອນ. ໂດຍ ແລ້ວກະເຮັດ ກະເປັນລູກກຳພ້າກຳພ້ອຍນີ້ແຫຼະ ແລ້ວກະຢູ່ໃນວັດ ກະຄຸນແມ່ເພິ່ນກະລ້ຽງສົ່ງ ລ້ຽງສົ່ງຈົນຮຽນຈົບຄູ ຮຽນຈົບຄູແລ້ວບັດນີ້ນະ ເລີຍອັນອອກໄປສ້າງຄອບຄົວ ສ້າງຄອບຄົວແລ້ວກະໄດ້ອັນປະມານ 5-6 ປີນີ້ແຫຼະ ໄດ້ລູກສອງຄົນ. ແລ້ວບັດນີ້ກະທຳອິດກະໂອເຄຢູ່ ຊີວິດກະບໍ່ໄດ້ວ່າຮັ່ງ ບໍ່ໄດ້ວ່າມີຫຍັງດອກ ກະພໍຢູ່ພໍກິນຫັ້ນນະອ້າຍ. ແຕ່ວ່າບັດນີ້ລາວພັດກາງເດືອນ 11 ນີ້ແຫຼະ ປີ 2026 ນີ້ແຫຼະ ແລ້ວລາວນະໂຊ ແລະເປັນ ກະເປັນໜັກແຫຼະ ຈົນແບບ ຈົນເບິດທຸກສິ່ງທຸກຢ່າງ. ອັນໄປກວດໃນໂຮງໝໍນະ ເພິ່ນເວົ້າວ່າມະເຮັງເມັດເລືອດ. ມະເຮັງເມັດເລືອດຂາວໄດ້ຫັ້ນເນາະ. ໂດຍ ຂຶ້ນສູງ ແມ່ນອ້າຍ. ແລ້ວໄປໃນໝູ່ຫຼາຍຄົນກະ ໝໍໃຫຍ່ເພິ່ນກະເວົ້າວ່າ ອັນລາວນີ້ຊິປົວແນວໃດກະສ່ຳນັ້ນແຫຼະ ແລະໝໍກຳນົດຕະບິດນະວ່າ ຄັນບໍ່ອັນນັ້ນ ລາວຊິໄດ້ຢູ່ 6 ເດືອນ. ແຕ່ກີ້ກະທຳໃຈບໍ່ໄດ້ຫັ້ນນະ ແຕ່ກັບພໍ່ກັບແມ່ລາວຫັ້ນແຫຼະ ຊ່ອຍສູ້ຕະຫຼອດ ແຕ່ຈົນເບິດທຸກສິ່ງທຸກຢ່າງ ເຮົາກະຈົນບໍ່ເຫຼືອຫຍັງ. ນ້ອງອາຍຸຈັກປີ ຂໍໂທດເດີ? ເລີຍ 35 ປີ. ອໍ ສູສີກັບບ່າວຕຽງ. ໂດຍ. ອໍ 35 ປີ. ໂດຍ. ແລ້ວບັດນີ້ ຊື່ຫຍັງເກາະ? ຊື່ເຮັດ. ນ້ອງເຮັດ ສາວເຮັດເນາະ. ໂດຍ ສາວເຮັດ ກໍໄດ້. ໂດຍ. ແລ້ວມາຢູ່ພີ້ນະ ມັນບໍ່ມີທີ່ມີທາງບໍ່? ຄືໄດ້ໄປຢູ່ ໄປເຊົ່າຫ້ອງເຂົາ ຫຼືໄປຢູ່ຫຼັງວັດຫຼັງວາ? ເຮົາບໍ່ມີພີ່ມີນ້ອງເລີຍ. ບັດຂອງຜົວເດ້ຊະ ບໍ່ມີບໍ່ດິນດອນຕອນຫຍ້າ? ບໍ່ ເພິ່ນກໍຢູ່ປາກຊ່ອງລະຫານ້ຳພຸ້ນເດ້ອ້າຍ. ເອົ້າ ແຍກກັນຢູ່ເດນີ້ນະ. ອໍ ເພາະວ່າລາວໂຊໜັກແຫຼະ ຢ້ານລາວເປັນຫຍັງອີ່ຫຍັງໃນຫ້ອງແຖວເຂົາຫັ້ນເດ້ ແລະປູ່ກັບຍ່າລະວ່າມາຢູ່ພຸ້ນ ຖ້າວ່າເປັນແນວໃດກໍເປັນຢູ່ບ້ານເມືອງເຮົາເອງ ເພິ່ນວ່າ ແລະໃຫ້ເຮົານີ້ກັບລູກນີ້ມາເຮັດວຽກ ຫາເງິນສູ້ຕໍ່. ໂອ້ ເວົ້າແຮງນ້ຳຕາຊິໄຫຼນຳເດ້ເນາະ. ເອີ ແລ້ວນ້ອງມາເຊົ່າຫ້ອງຢູ່ພີ້ກັບລູກສອງຄົນ? ແມ່ນ ກັບລູກຊາຍສອງຄົນ. ກໍຢູ່ນຳກັນ. ບັດສົ່ງຮູບໄປຫັ້ນຄືມີສອງຄົນເນາະ ລູກເນາະ? ອັນ ລູກເຈົ້າ. ຜູ້ໜຶ່ງຫາຢູ່ກັບພໍ່ ແບບວ່າ ພໍ່ກໍຫູໜວກເດ້ ແບບຍ່າງກໍບໍ່ໄດ້ເລີຍ ໄດ້ອາໄສວ່າ ລູກຕັກນ້ຳໃຫ້ພໍ່ກິນແດ່ ຫຍັງແບບນີ້ຫັ້ນນະ. ແລ້ວເຮົາກໍຢູ່ກໍຢູ່ ແລ້ວກໍເລີຍວ່າແຍກກັນ ແບບຈັ່ງວ່າຄັນຄິດຮອດກໍມີຜູ້ໜຶ່ງວ່າ ຂ້ອຍກໍເຫັນລູກຊາຍ ເພິ່ນກໍຄັນວ່າຄິດຮອດກໍເຫັນລູກສາວແບບນີ້ນະ ກໍເລີຍວ່າແບ່ງກັນຢູ່. ແຕ່ວ່າແຕ່ກີ້ນະຢູ່ນຳກັນບໍ່? ໂດຍ ແຕ່ກີ້ນະຢູ່ນຳກັນ ຕອນເພິ່ນບໍ່ໄດ້ໂຊບໍ່ໄດ້ຫຍັງນະ. ບັດນີ້ແຫຼະໃຫ້ເພິ່ນມາຢູ່ປາກຊ່ອງຫານ້ຳນະ ນຳພໍ່ນຳແມ່ເພິ່ນ. ແມ່ນ. ແລ້ວນ້ອງກໍຫາເງິນໄວ້ສົ່ງຍື່ນເພິ່ນນັ້ນແຫຼະເນາະ. ແມ່ນ. ແຕ່ວ່າລ້ຽງລູກສອງຄົນນັ້ນແຫຼະອ້າຍ. ແຕ່ວ່າອັນຫາແລ້ວກໍຢາກຫາໃຫ້ເພິ່ນນະ ເພິ່ນເວົ້າວ່າຢາກໃຫ້ເມຍນະຫາເງິນແດ່ ແລ້ວກໍຢາກໄປໃສ່ອັນຫູນະ ລາວຫູໜວກເດ້ອ້າຍ. ແລ້ວອັນໄປຫາໝໍ ແລ້ວໝໍກໍເວົ້າວ່າເສັ້ນປະສາດລາວມັນແຕກ ແລ້ວມັນເຮັດໃຫ້ຫູລາວນະຫູໜວກ ເພາະວ່າລາວເປັນອັນມະເຮັງເມັດເລືອດ ແລ້ວມັນກັດໄປເບິດແຂ້ງຂາລາວເດ້. ແລ້ວເຮົາກໍເລີຍຫາທຸກວິທີ ກໍຫາແນວໃດມັນກໍບໍ່ເຫັນໄດ້ຫຍັງນະ. ແລ້ວຊິວ່າອັນເປັນຄູຫັ້ນເດຊະ ເປັນແນວໃດ ຄືອອກບໍ່ ຫຼືວ່າຈັ່ງໃດ? ເຮົາບໍ່ໄດ້ອອກ ຄືເປັນຄູນີ້ກໍເດືອນ 3 ນີ້ເຮົານະ ໄປວຽກອັນບໍ່ເຕັມເດືອນເນາະ. ປົກກະຕິເຮົາກໍໄດ້ອັນ 3 ລ້ານ 5 ແລ້ວເຮົານະໄປ ເພາະວ່າຜົວນະ ຕອນຊິຂຶ້ນມານະ ເພິ່ນພັດເປັນອີກ ຂາເພິ່ນຫາໄຄຢູ່ໃນນີ້ ຊ່ວຍເຫຼືອຕົວເອງບໍ່ໄດ້ຫັ້ນນະ. ແລ້ວກະຜົວເລີຍເວົ້າວ່າ ມີນ້ອຍເອີຍ ເຈົ້າຢ່າຟ້າວຂຶ້ນຊະວ່ານະ. ເຮົາກໍເລີຍວ່າ ເອົ້າ ຄັນບໍ່ຂຶ້ນແນວໃດເຮົາຊິມີເງິນມີຄຳ. ເພິ່ນກໍວ່າ ຄັນຂ້ອຍເປັນຫຍັງ ຂ້ອຍຢາກຕາຍ ຂ້ອຍກໍເຫັນໜ້າເມຍໜ້າລູກ. ໂອ້ຍ ເພິ່ນລະເວົ້າແບບນີ້ ເຮົາກໍໃຈອ່ອນ ກະຢູ່ ບາງທີກໍບໍ່ໄດ້ມີເງິນມີຄຳດອກ ກະຢູ່ໄປຈົນການ 2 ທິດນັ້ນແຫຼະ ແລ້ວກະມາຂຶ້ນວຽກ ເພິ່ນໄຄໆແດ່ແລ້ວ ເພິ່ນໄຄໆແດ່ແລ້ວກະຂຶ້ນມາເຮັດວຽກ ແລ້ວກະມາເຮັດວຽກ ແລ້ວກະຮັບເງິນນຳໝູ່ ເງິນເດືອນກໍບໍ່ໄດ້ເຕັມ ຫົວໜ້າເພິ່ນກໍເວົ້າວ່າ ເຈົ້າຂາດວຽກ ອັນເພິ່ນກໍຕັດ ເຮົາກໍວ່າໂດຍ ຕັດກໍຕັດ ເພາະວ່າເຮົາກໍຂາດ ແຕ່ວ່າເຮົາຂາດກໍມັນຈຳເປັນເນາະ. ບໍ່ແມ່ນວ່າເຮົາຊິຂາດໄປຫຼິ້ນ. ແຕ່ວ່າເພິ່ນກໍບໍ່ເຂົ້າໃຈ ເຮົາກໍບໍ່ເປັນຫຍັງ ເພາະວ່າເຮົາເຮັດເອງເນາະ ອ້າຍເນາະ. ມັນບາບຂອງເຮົານະ. ເວົ້າງ່າຍລາວກໍຢາກສົ່ງ ແບບສັ່ງເສຍເມຍ ຄັນວ່າມັນເປັນຫຍັງມາເນາະ. ແມ່ນ ລາວກໍເວົ້າວ່າ ຄັນຂ້ອຍຕາຍ ຂ້ອຍກໍຢາກເຫັນໜ້າລູກໜ້າເມຍເປັນຄັ້ງສຸດທ້າຍ. ເຮົາກໍບໍ່ປາກ ເຮົາກໍ ກໍອົດຢູ່ ຈົນເພິ່ນໄຄໆແດ່ ມັນຂາມັນກໍບໍ່ໄດ້ແວບດອກ ແບບເພິ່ນລຸກໄດ້ແດ່ຫຍັງ ເຮົາກໍເລີຍຂໍອັນປູ່ກັບຍ່າວ່າ ປູ່ຍ່າເອີຍ ລູກເຮົາຂໍຂຶ້ນມາເຮັດວຽກແດ່ເດີ. ປູ່ຍ່າກໍວ່າ ຂຶ້ນຊະລູກເອີຍ ອີ່ຕົນເດ້ວ່າ ເຮົາກໍບໍ່ມີ ໃຫ້ລູກອົດເດີ ໃຫ້ລູກຂະຫຍັນຫາ. ເຮົາກໍເຫັນເຂົາສະໝັກວຽກໃສ ເຮົາກໍເຂົ້າໄປສະໝັກ ແຕ່ວ່າໄປສະໝັກໝ່ອງໃດ ເຂົາກໍວ່າບໍ່ໃຫ້ເອົາເດັກນ້ອຍໄປນຳເດ້. ແຕ່ກໍເລີຍ ແລະໝ່ອງນີ້ນະ ເຮົາເລີຍວ່າລອງເບິ່ງ ໝ່ອງເຮົາກຳລັງເຮັດມື້ນີ້ແຫຼະ. ເພິ່ນລະວ່າມາວຽກນະ 6 ໂມງເຄິ່ງ ເຮົາກໍເລີຍມາກ່ອນວຽກ ເຮົາຢາກລອງເຮັດວຽກ ເຮົາກໍຢາກເຮັດອີ່ຫຼີຫັ້ນແຫຼະ. ພໍໄດ້ຕື່ມກັນອ້າຍເອີຍ. ແຕ່ວ່າຕອນເຮົາ 6 ໂມງເຄິ່ງເລີກຈັກໂມງບັດນີ້? ອັນຍັງບໍ່ຮູ້ ກໍຊິເດິກແຫຼະ ເດິກ ເຮົາກໍຊິອົດທ່ຽວເມືອ ເຮົາຊິລອງທຸກຢ່າງ. ບັດອັນລູກເຈົ້າຝາກໄວ້ນຳໃຜເກາະ? ຝາກກັບແມ່ຄູກັບປ້າຄູຫັ້ນນະ. ໝ່ອງທີ່ເນາະ ເຈົ້າສອນນະ? ໂດຍ ແມ່ນ ທາງລົງໄປໂຮງຮຽນນະ ລາວກະຫາແມ່ຊິຊ່ອຍ ລູກເອີຍ ໄປໂລດ ຄັນມັນເດິກ ລູກບໍ່ກ້າມາກະນອນພີ້. ເຮົາວ່າບໍ່ ເຮົາບໍ່ຢ້ານຫຍັງໃນຊີວິດ ມັນບໍ່ມີເປັນຕາຢ້ານແຫຼະ ມັນເບິດ ມັນບໍ່ມີທາງນະວ່າ ເຮົາບໍ່ຢ້ານດອກແມ່. ມັນສຸດເລີຍເນາະ. ໂດຍ ມັນສຸດແຫຼະ. ເພາະວ່າເຮົາບໍ່ມີໝ່ອງເພິ່ງນະເດ້. ພໍ່ແມ່ກໍບໍ່ມີ. ຄຳຊິເວົ້າແບບມັນນີ້ກໍແບບຕາຍກໍຕາຍນະ ເວົ້າ ແມ່ນເນາະ ເຮົາຄິດອັນນັ້ນ ໂຊຕາຍເລີຍນະເນາະ ໂຊຕາຍເລີຍ ລົດກໍບໍ່ໄດ້ໄໝ້ດອກ ອີຫຍັງຫັ້ນແຫຼະ ເຮົາກໍໄປ ເຮົາກໍຈຳເປັນ ເຮົາກໍວ່າລອງເອົາມື້ແລງ ເປັນອັນນັ້ນ ເຮົາກໍຊິກັບ ແລ້ວກໍຄັນວ່າມັນເດິກ ເຮົາກໍຊິໄປແວ່ເອົາລູກ ແລ້ວກໍເມືອຫ້ອງແຖວນຳກັນ. ຫາກໍມາເຮັດມື້ທຳອິດບໍ່? ແມ່ນ. ຕະກີ້ເດ້ ຕອນທີ່ວ່າສົ່ງຂໍຄວາມຊ່ວຍເຫຼືອນຳ ອັນເຮົາສົ່ງນຳອ້າຍນະ ເຮົາກໍບໍ່ ຫາໄປໝ່ອງໃດກໍບໍ່ໄດ້. ເຮົາກໍເລີຍອົດເຮັດນຳຄູຫັ້ນແຫຼະ. ກໍອົດກິນແຕ່ລະມື້ແຕ່ລະວັນກໍອົດ ອົດ ອົດ ຈົນເຮົາກໍວ່າບໍ່ໄຫວ ບາງ ເຮົາກໍຄິດທົ່ວທີບຫັ້ນແຫຼະ ແຕ່ເຫັນໜ້າລູກແລ້ວເຮົາກໍຕາຍບໍ່ໄດ້ດອກ ລູກເຮົາຍັງບໍ່ໃຫຍ່. ອາຍຸຈັກປີກໍລູກ? ອັນຜູ້ກົກນະ 6 ປີ ຜູ້ທີສອງນະ 4 ປີ. ລາວສົ່ງໃຫ້ເບິ່ງຢູ່ພີ່ນ້ອງ ດຽວບໍ່ຕຽງຊິເອົາ ໂດຍ ເອົາໃຫ້ພີ່ໃຫ້ນ້ອງເບິ່ງເນາະ. ນີ້ລູກລາວ ນີ້ຮູບລູກລາວ. ອັນນີ້ຜູ້ນ້ອຍ ຜູ້ຢູ່ນຳນ້ອງນີ້ເນາະ ຜູ້ຢູ່ນຳເຈົ້າເນາະ. ໂດຍ ເມັດສີ່ແຫຼະຢູ່ນຳເຮົາ. ແຕ່ວັນນີ້ມາລອງເຮັດເບິ່ງ ໂດຍ ວຽກນີ້ເນາະ. ໂດຍ. ໃຜຫາໃຫ້ ໃຜຖາມໃຫ້ນີ້? ນ້ອງເຫັນໃນເຟສ ກໍນ້ອງເຂົ້າອັນຫາໝູ່ວ່າ ລອງເຂົ້າໄປຫາອັນຊອກວຽກໃນສະຫວັນເບິ່ງດູວ່າ ເຮົາກໍເຂົ້າໄປເຮັດເບິດ ຂອງເຮົາຢາກເຮັດອີ່ຫຼີເນາະ. ແຕ່ໝູ່ກໍວ່າລອງເຮັດດູວ່າ ອັນລອງສະໝັກເບິ່ງ ຄັນເຮັດໄດ້ກໍເຮັດເຮີ້ຍ ໃຫ້ໂຕສູ້ວ່າ ໂຕຕ້ອງຜ່ານມັນໄດ້ ໂຕຕ້ອງສູ້. ເຮົາກໍສູ້ແລ້ວ ເຮົາກໍເຫັນເພິ່ນປະກາດ ລອງເຮັດເບິ່ງ ໃຄແຕ່ວ່າເຈົ້າຂອງຮ້ານເພິ່ນກໍຄືຊິໃຈດີຢູ່ດອກ ເພາະວ່າ ອັນເອື້ອຍລອງຮັບເຮົາແດ່ເດີ ເຮົາກໍວ່າຊ່ອຍເຮົາແດ່ ລາວກໍບໍ່ໄດ້ຖາມຫຼາຍດອກ ມີແຕ່ລາວວ່າ ລອງມາລອງວຽກເດີມື້ນີ້ນ້ອງ ວ່າໂດຍ ເຮົາວ່າແນວໃດເຮົາກໍຊິໄປ ເຮົາວ່າ ແຕ່ເຮົາລະແຊັດຫາອ້າຍແດ່ ນ້ອງບໍ່ເຫັນອ້າຍມາ ວ່າ ເປັນຈັ່ງໃດກໍເປັນວ່າ ສູ້ຕາຍ. ຄືວ່າມັນບໍ່ມີເງິນຊື້ກິນເຂົ້າກິນນ້ຳໃຊ່ບໍ່ ຫຼືວ່າແນວໃດ ກໍວ່າ ແມ່ນຫັ້ນແຫຼະ ບໍ່ມີ ແລ້ວຄືບາງທ່ຽງນີ້ກະປີ້ງປາທູສອງໂຕ. ກະອັນ ມີອັນເພິ່ນຊ່ອຍແຕ່ພຸ້ນແຫຼະ ພໍ່ນັກຮຽນນະ ເພິ່ນກໍວ່າສູ້ໆເດີນ້ອງ ໂດຍ ເຮົາກໍວ່າ ແລ້ວເຮົາກໍຊື້ປາທູໄວ້ອັນ 25000 ແລ້ວ ກໍບັດເຮັດວຽກແບບນີ້ໄດ້ ບັດໄປສອນໄປຫຍັງໄດ້ ຈະເຮັດແນວໃດ? ໄປກາງເວັນກໍໄປ ກາງເວັນກໍໄປ ກາງຄືນເຮົາກໍຊິໄປອ້າຍ. ເອົາ ຊິບໍ່ນອນບໍ່ຊັ້ນນະ? ສູ້ກ່ອນ ມັນບໍ່ເປັນຫຍັງ. ອັນຕະລາຍເດ້ນ້ອງ ແບບນີ້ເນາະ. ເຮົາຊິສູ້ກ່ອນຈັກເດືອນ. ວ່າມັນ ໂອ້ ບໍ່ໄດ້ຫຼັບໄດ້ນອນກາງຄືນ ບັດມາເຮັດວຽກອັນນີ້ ບັດກາງເວັນບັດຊິໄປ ໄປສອນ ໄປສອນອີກ ພີ່ນ້ອງເອີຍ. ໂອ້ຍເນາະ ເຮົາກໍຊິສູ້ສຸດໆນະ. ມັນບໍ່ມີທາງເລືອກເລີຍ. ໂອ້ຍ ພີ່ນ້ອງເອີຍ ໄປສອນຢູ່ໃສນະ? ໄປສອນຢູ່ໂຮງຮຽນອັນດາວອະລຸນ. ໂອ້ ແລ້ວບັດນີ້ຜົວເປັນຜົວປ່ວຍແລ້ວເບິດເນື້ອເບິດໂຕຕິ? ເບິດແຫຼະອ້າຍ ເບິດທຸກຢ່າງແລ້ວ ເຮົານະບໍ່ເຫຼືອຈັກກີບ ລົດລາງກໍບໍ່ເຫຼືອ ບໍ່ເຫຼືອຫຍັງດຽວນີ້ນະ. ແຕ່ກີ້ແຕ່ຄາວຢູ່ກັບຜົວກໍມີຢູ່ບໍ່ ໝ່ອງແບບບ້ານພັກບ້ານເຊົ່າ ຫຼືວ່າບໍ່ມີ? ບໍ່ມີຫຍັງ ມີແຕ່ເຊົ່າເຂົາເຈົ້າຢູ່ຫັ້ນແຫຼະ ເຮົາບໍ່ມີດິນບໍ່ມີດອນ ບໍ່ມີຫຍັງ ເຮົາບໍ່ມີໃຜເດ້. ແລ້ວກໍເຊົ່າຢູ່ກໍພໍເງິນຄຳກໍພໍໄດ້ເກັບໄດ້ກຳຕິ? ອັນຕອນເພິ່ນບໍ່ທັນເປັນນະ ເຮົາກໍໄດ້ເກັບຢູ່ ໄດ້ເກັບກໍບໍ່ຫຼາຍດອກ 5-6 ລ້ານແບບນີ້ນະ. ແຕ່ບັດນີ້ລາວເປັນນະ ນີ້ອັນ 5 ເດືອນນັ້ນແຫຼະ ເດືອນທີ 1 ນະ ເດືອນທີ 2 ໝົດ. ໄປໂຮງໝໍນະກະສັກຢານະກະມື້ລະພັນ ພັນບາດ ເຮົາກໍຈົນວ່າ ໂອ້ ບໍ່ໄຫວແລ້ວແບບນີ້ ວຽກກໍບໍ່ໄດ້ເຮັດ. ມີຕົ້ນເປັນໄງເນາະ ຄືສຸດແລ້ວນະຊີວິດ ສຸດໆເລີຍແຫຼະ ບໍ່ມີທາງ ຄິດຢາກຕາຍກະ ໂອ້ ຄັນຕາຍລູກຊິຢູ່ນຳໃຜ? ມັນບໍ່ມີທາງ. ໃຫຍ່ມາກໍບໍ່ມີພໍ່ມີແມ່ໃຊ່ບໍ່ເຈົ້າ? ພໍ່ແມ່ຕາຍແຕ່ນ້ອຍ ໂອ້ ແຕ່ນ້ອຍໆ ເຮົາບໍ່ຈັກຄວາມຊ້ຳ ໄດ້ຍິນເອື້ອຍວ່າ ກໍເພິ່ນສົ່ງຢູ່ໃນວັດນະ ເຮົາກໍຢູ່ໃນວັດ ຢູ່ໃນໂບດຄຸນແມ່ເລີຍ ໃຫຍ່ມານຳວັດ. ແມ່ນ ແລ້ວເພິ່ນກໍລ້ຽງສົ່ງຢູ່ໃນວັດ ແລ້ວເຮົາກໍດົນໆໄດ້ເມືອຢາມບ້ານ ໄດ້ເມືອຫາເອື້ອຍ. ດົນໆໄດ້ເມືອ ຄັນຊ່ວງຕອນຜົວບໍ່ທັນເປັນກະ ຖ້າໂຮມເງິນໄດ້ກະເມືອເນາະ ເພາະວ່າປາກເຊສະຫວັນມັນກະແພງເດ້ຄ່າລົດ. ອີ່ຕົນພີ່ນ້ອງເອີຍ ເອົາ ມີແຕ່ວ່າສູ້ໆຫັ້ນແຫຼະເດີ. ໂດຍ. ຈັ່ງໃດກະພີ່ນ້ອງເອີຍ ໂດຍ ທັງ ໂອ້ຍ ມີແຕ່ວ່າເງິນດຳເງິນເດືອນກໍບໍ່ງ່າຍດອກນີ້ເນາະ ບໍ່ກິນເຂົ້າກິນນ້ຳຢູ່ໃສ. ຕອນນີ້ກໍໄປຂໍ ໝູ່ຄູ່ ບາງທີ ຂໍໄປເບິດບໍ່? ຂໍໄປເບິດ ແຕ່ມື້ແລກເຂົາເຈົ້າເຮັດອັນນັ້ນກະ ເອີ້ນມາກິນ ລູກກະອັນນັ້ນແຫຼະ ກິນນຳເຂົາ. ດີ້ນລົນນີ້ກະເພື່ອຢາກລ້ຽງລູກນຳບໍ່? ຫາເງິນໄປປົວຜົວ ລ້ຽງລູກແລ້ວຕິ? ລ້ຽງລູກ ປົວຜົວ. ພີ່ນ້ອງເອີຍ ອີ່ຕົນເດ້ເນາະ. ຫຼັກໆກໍຄືຢາກໄດ້ເຂົ້ານ້ຳກິນຊະບໍ່ເຈົ້າ ຫຼືວ່າຢາກໄດ້ສ່ວນໃດແດ່? ຫຼັກໆນະ ອັນຢາກໄດ້ເງິນນະ ຢາກໃສ່ອັນຫູໃຫ້ເພິ່ນຫັ້ນເດ້. ອັນແນວຟັງ ພໍໃຫ້ເພິ່ນໄດ້ຍິນຫັ້ນນະ. ຄັນວ່າເພິ່ນບໍ່ຢູ່ດີມີແຮງຫັ້ນນະອ້າຍ ພາຍໃນອີກເດືອນໜຶ່ງເນາະ ຄັນໝໍເພິ່ນເວົ້າ ຄືໝໍເພິ່ນເວົ້ານະ ເຮົາກໍຊິເຮັດສ່ຳເມຍເຮັດໄດ້ຜູ້ໜຶ່ງຫັ້ນແຫຼະ. ສ່ຳວ່າເຮົານີ້ເປັນຄູ ສາມາດຊ່ອຍວ່າ ສຸດທ້າຍແລ້ວເດີ ຂ້ອຍນີ້ມີເງິນເທົ່ານີ້ແລ້ວ ຂ້ອຍຊິພາເຈົ້າໄປກວດຫູ ແລ້ວກໍຊິໃສ່ອັນນີ້ໃຫ້ເພິ່ນ ແລະ ພໍເພິ່ນໄດ້ຍິນ. ແມ່ນ ແລ້ວເຮົາກໍຄິດໄວ້ສ່ວນໜຶ່ງນະ ເຮົາເຮັດວຽກເຮົາຟື້ນໄດ້ເນາະ ເພາະວ່າເດືອນ 4 ນີ້ເຮົາໄດ້ເຮັດວຽກເຕັມເດ້. ເຮົາກໍໜ້າຊິໄດ້ເງິນເຕັມ ແລ້ວເຮົາກໍພໍຊິໄດ້ເງິນຕັ້ງໂຕຈັກກ້ອນໜຶ່ງຫັ້ນນະ ພໍແບບບໍ່ໄປຫາຂໍເຂົາ ບໍ່ໄປຢືມເຂົາ ບໍ່ໄປເຮັດໃຫ້ຜູ້ໃດເດືອດຮ້ອນແບບນັ້ນນະ. ອັນນີ້ແຫຼະ ເຮົາຫັ້ນຢາກໄດ້ ອີ່ຕົນເດ້ພີ່ນ້ອງ. ຄັນວ່າເພິ່ນໄດ້ຍິນແດ່ ຄັນເວົ້າວ່າເພິ່ນໄດ້ຍິນອີ່ຫຍັງຫັ້ນ ເພິ່ນກໍຄືຊິມີແຮງ ເພິ່ນເວົ້ານະ. ເພາະວ່າ ຢ່າງໜ້ອຍເວົ້າງ່າຍໆ ເວົ້າກັນຕົງໆ ກໍຂໍອະນຸຍາດເດີ ໂດຍ ມີແຕ່ວ່າຄືຮູ້ແລ້ວຕອນນີ້ວ່າຜົວກໍຊິບໍ່ລອດແລ້ວເນາະ. ກໍເວົ້າແບບງ່າຍໆ ກໍໄດ້. ໝໍເພິ່ນເວົ້າຈັ່ງຊັ້ນບໍ່? ແມ່ນ ຄືຄູ່ມື້ນີ້ ລາວກໍຍ່າງຢູ່ ຍ່າງ ແຕ່ວ່າຕ້ອງໄດ້ຈັບຕັ່ງຫັ້ນເດ້ອ້າຍ. ຈັບຕັ່ງຕູດໄປຫັ້ນນະ ແລ້ວກໍຈຶ່ງຈະ ຈຶ່ງຈະຫັ້ນແຫຼະ. ແຕ່ເຈົ້າກໍທຳໃຈແລ້ວ? ທຳແຫຼະອ້າຍ 5 ເດືອນແລ້ວເດ້. ຕອນທຳອິດເຮົາກໍທຳໃຈບໍ່ໄດ້. ສິ່ງສຸດທ້າຍແຕ່ທີ່ຢາກເຮັດໃຫ້ຜົວກໍຄືຢາກໃຫ້ຜົວໄດ້ຍິນ. ແມ່ນ ຢາກໃຫ້ລາວໄດ້ໃສ່ຫູໄດ້ຍິນນະ. ມັນເວົ້າຍາກເດ້ພີ່ນ້ອງ ຖ້າເປັນໂລກອື່ນກໍໄຄຢູ່. ແມ່ນ ຖ້າໂລກນີ້ກໍ ມັນເວົ້າ ຂໍອະນຸຍາດນຳ ກໍຄືກໍບໍ່ເວົ້າອ້ອມ ບໍ່ເວົ້າຄ້ອມເນາະ. ໂດຍ ເຄີຍເຫັນມາຫຼາຍ ກໍເຄີຍຊ່ອຍມາຫຼາຍ ແຕ່ວ່າກໍບາງຄົນກໍພໍມີເງິນແດ່ກໍຢືດໄດ້ເຫິງ. ແມ່ນ ເຫິງຢູ່. ແຕ່ວ່າກໍເຮົາຊິໃຫ້ມັນຫາຍ 100% ນີ້ກໍມັນເປັນໄປໄດ້ຍາກຫັ້ນນະເນາະ ເວົ້າກັນຕາມຊື່ນີ້ແຫຼະ. ແມ່ນ ໝໍເພິ່ນກໍເວົ້າວ່າ ກໍແລ້ວແຕ່ບຸນຂອງລາວ. ແຕ່ບາງຄົນເຂົາກໍເວົ້າວ່າ ຄັນມັນໄຂໄປເບິດທຸກບ່ອນເນາະ ເຂົາກໍວ່າລາວອາດກໍຊິບໍ່ລອດ. ແຕ່ກີ້ 2-3 ເດືອນເຮົາກໍທຳໃຈບໍ່ໄດ້ ເພາະວ່າມັນໄວໂພດຫັ້ນນະ. ແຕ່ວ່າບັດນີ້ເຮົາກໍຄອຍວ່າເຮົາຕ້ອງສູ້ໄດ໋ ເຮົາມີລູກສອງຄົນ ເຮົາຕ້ອງສູ້ ເຖິງເຮົາເປັນຜູ້ຍິງກໍຢ່າ ເຮົາຫາສ່ຳເຮົາເຮັດໄດ້. ບາງຄົນກໍຢູ່ໄດ້ເຫິງກໍຫຼາຍປີກໍມີນະ. ແມ່ນ ແລ້ວແຕ່ເຮົາກິນຢາ ມັນຍັງຖືກໄປ ແລ້ວກໍວ່າກັນໄປແຫຼະ ສຸຂະພາບແຂງແຮງ ກຳລັງໃຈພ້ອມແຫຼະສຳຄັນ. ໂດຍ ເຮັດແນວໃດພີ່ນ້ອງເອີຍ ກໍມີແຕ່ສູ້ໆຫັ້ນແຫຼະເດີ. ໂດຍ ພີ່ນ້ອງເອີຍ ທາງບໍ່ຕຽງກໍ ໂອ້ຍ ຈັກຊິວ່າແນວໃດພີ່ນ້ອງເອີຍ ອີ່ຕົນທັງຊີວິດຜູ້ຍິງຄົນຄົນໜຶ່ງ ຕ້ອງມາເຈີຫຍັງແບບນີ້ເນາະ. ໂດຍ ນີ້ກໍລູກເຕົ້າກໍຢູ່ຄົນລະແຫ່ງຄົນລະຫົນເນາະ. ແມ່ນ ຜູ້ນີ້ກໍຝາກໄວ້ທາງພຸ້ນ ຜູ້ນັ້ນກໍຝາກໄປພຸ້ນ. ໂອ້ ຢູ່ຄົນລະບ່ອນ ຈຳເປັນ. ຄິດຫຍັງບໍ່ອອກເລີຍແຫຼະຕອນນີ້ເນາະ. ບໍ່ຮູ້ເລີຍ ບໍ່ຮູ້ທາງ. ມັນມືດມົນໄປເບິດເລີຍ ກໍຊິເວົ້າແລ້ວກໍໄດ້. ມືດໄປເບິດທຸກຢ່າງເລີຍ. ໄດ້ 30-40 ປີບໍ່ເຫັນ. ບໍ່ ຂ້ອຍຍັງໃຫ້ເຈົ້ານຳໃຫ້ຂ້ອຍຢູ່ເດ ຂ້ອຍມີຮູບໃດ໋. ຮະ ດຽວຈັ່ງວ່າກັນກໍໄດ້ ອັນດຽວກໍສົ່ງຫາທາງເຟສກໍໄດ້. ເຟສເຈົ້າອັນອ້າຍເສຍຕຽງທອງຄືເກົ່າ. ແມ່ນອັນເກົ່າ. ເຮົາສົ່ງຫາເຈົ້າໄດ້ປີໜຶ່ງແຫຼະ. ແມ່ນບໍ່? ສາມເທື່ອແລ້ວ ເຮົາຈະຂໍຄວາມຊ່ວຍເຫຼືອ. ມາກິນເຂົ້າບໍ່? ແມ່ນ. ມື້ໜ້າເຮົາສົ່ງຫາໃໝ່ເດີ. ໂດຍ ໂດຍ ໃຈເລີຍລະ. ໂດຍ ພໍດີ ຖ່າຍເອົາມື. ຮະ ລາວມາເຮັດວຽກຢູ່ນີ້ແໝ ກໍເລີຍຢ້ານລົບກວນເພິ່ນຫັ້ນນະ ລາວມາລ້າງຈານຢູ່ນີ້. ໂດຍ ເຮົາກໍຂໍລາເພິ່ນອອກມາ. ຈັກ ເພິ່ນກໍຄືຊິອັນນັ້ນຢູ່ດອກ. ໂດຍ ບໍ່ ບໍ່ລະຢາກເຮັດອັນພາບຕັດ ຕໍ່ ຢ່າ ມັນແລ້ວ ມັນທຳມະຊາດໄດ້ເນາະ. ວັດວາອາຮາມຢູ່ໃກ້ວັດເດີ ຈັ່ງອຸ່ນແດ່. ເນາະ ມີແຕ່ແນວນັ້ນແຫຼະຊະເດີ. ດຽວມື້ນີ້ກໍທາງບ່າວຕຽງຊິຊ່ອຍໃຫ້ນ້ອງໄວ້ຕິດໂຕ 200,000 ກີບເດີ. ໂດຍ ໃຫ້ເຈົ້າຕິດໂຕໄວ້ກ່ອນ ພໍໄດ້ເຕີມນ້ຳມັນ ແລ້ວກໍພໍໄດ້ຊື້ຄືເຂົ້າກິນກ່ອນ. ໂດຍ ໂດຍ ດຽວຈັ່ງວ່າກັນແນວໃດກະເຮັດແນວໃດ ໂດຍ ພີ່ນ້ອງເອີຍເນາະ ກະສູ້ຕໍ່ໄປ ສູ້. ໂດຍ ມີແຕ່ ໂອ້ຍ ພີ່ນ້ອງເອີຍເນາະ ລູກເຕົ້າກໍຊິບໍ່ໄຫ້ມື້ເວົ້າແລ້ວເນາະ ເຄີຍຢູ່ກັບແມ່ເນາະ. ໄຫ້ຫັ້ນແຫຼະ ເວົ້າແລ້ວກໍຂໍແມ່ ບໍ່ຢາກໃຫ້ແມ່ໄປ ແມ່ກໍວ່າ ຈຳເປັນແຫຼະລູກ ເຮົາບໍ່ມີໃຜວ່າ ມັນຈຳເປັນເນາະ. ລ້ຽງອີ່ຕົນລູກອີ່ຕົນ ວ່າລູກລ້ຽງອີ່ຕົນ. ທັງຂ້ອຍຄິດຮອດລູກ ທັງແມ່ນຫຍັງເນາະ ປ້າ ສຸດແລ້ວຊີວິດແລ້ວພີ່ນ້ອງເອີຍ. ເຂົ້າໃຈ ເຂົ້າໃຈ. ໄປສາຍ ຢ້ານອັນນັ້ນ ຢ້ານອັນນ່າ ຂອບໃຈອ້າຍຫຼາຍ ໆ ຢ້ານວ່າເຈົ້າຂອງຮ້ານເພິ່ນຊິຮ້າຍເດ້ ພີ່ນ້ອງເອີຍເນາະ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ຊ່ອຍກັນພໍບັນເທົາອັນນີ້ກ່ອນ ພີ່ນ້ອງເອີຍ ຈັ່ງວ່າກັນ. ດຽວມື້ໜ້າມື້ໃນກໍໄດ້ ຊິຊື້ເຂົ້າມາໃຫ້ ແຕ່ວ່ານັ້ນກໍໄດ້ ພີ່ນ້ອງເອີຍເນາະ. ໂອ້ຍ ໂດນເດ້ ຂະໜົມ ອ່ະ ຂະໜົມມາໄວ້ໃຫ້ລູກ ອ່ະ ເອົາຕຽງກໍບໍ່ໄດ້ຊື້ຫຍັງ ອ່ະ ໃຈຫຼາຍ ໆ ໂດຍ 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 ຂະໜົມມາໄວ້ໃຫ້ລູກເດີ. ໂດຍ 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 ອ່ະ ສູ້ໆເດີ ສູ້ໆ ສູ້ໆ ໂດຍ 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 ໄປ ຢ້ານເຈົ້າຂອງຮ້ານເພິ່ນຊິວ່າມາເຮັດງານມື້ທຳອິດຊ້ຳ ພີ່ນ້ອງເນາະ ຢູ່ຮ້ານຜັດໄທນີ້ແຫຼະ. ເອີຍ ຕົນ ພີ່ນ້ອງເອີຍ ຜັດໄທຂ້າງວັດວ່າຊັ້ນເນາະ. ໄປ ມີແຕ່ບ່າວຕຽງກໍຊິຂໍຕົວເດີນທາງກັບກ່ອນ ພີ່ນ້ອງເອີຍ. ບັດນີ້ພໍດີທາງລົງມາຫາທາງສາວຫຍັງ ສາວຄູກໍແລ້ວກັນເນາະ ຊິຕັ້ງຊື່ເພິ່ນສາວຄູ ແຕ່ວ່າກະ ໂອ້ຍ ຜົວກໍປ່ວຍ ແລ້ວກະທຸກຍາກ ແຕ່ວ່າເລ່ລ່ອນ ບໍ່ມີໝ່ອງຢູ່ໝ່ອງເຊົານະ ພີ່ນ້ອງເອີຍ. ໃຫຍ່ຢູ່ໃນວັດ ເກີດມາຢູ່ໃນວັດ ພໍ່ແມ່ຕາຍປະແຕ່ຍັງນ້ອຍ ແລ້ວກະມາຢູ່ວັດ ໃຫຍ່ມາໄດ້ຜົວກະບໍ່ມີເຮືອນມີຊານຢູ່ ມາເຊົ່າຫ້ອງ ແລ້ວກະເຮັດວຽກຮັບຈ້າງໄປວັນໆເນາະ ແລ້ວກະຜົວມາປ່ວຍເປັນມະເຮັງເມັດເລືອດຂາວ ຊີວິດຊ່ຳວ່າລົ້ມລະລາຍ ໄປຫຍັງເລີຍນະ ພີ່ນ້ອງ ສຸດໆຢູ່ເນາະ. ບ່າວຕຽງຂໍຕົວເດີນທາງກັບກ່ອນ ຢູ່ດີມີແຮງເບິດສູ່ທຸກຄົນ ສະບາຍດີເດີ ພີ່ນ້ອງເດີ.